ໃນວັນທີ 7 ພຶດສະພາ ປີ 2024 ນີ້, ສະຫະພັນແມ່ຍິງແຂວງໄຊສົມບູນ ໄດ້ລົງເຜີຍແຜ່ພາລະບົດບາດວຽກງານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຂັ້ນເມືອງ, ແນະນຳການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ໃຫ້ປະທານ, ຮອງປະທານສະຫະພັນແມ່ຍິງ ໜ່ວຍຫ້ອງການກົມກອງອ້ອມຂ້າງຂອງເມືອງ ແລະ ປະທານ, ຮອງປະທານສະຫະພັນແມ່ຍິງສາມບ້ານເທດສະບານ ຢູ່ທີ່ສະໂມສອນເມືອງຮົ່ມ ແຂວງໄຊສົມບູນ ໂດຍການເປັນປະທານຂອງທ່ານ ກົງຄຳ ສຸທຳມະວົງ ຮອງເຈົ້າເມືອງເມືອງຮົ່ມ, ໃຫ້ກຽດເຂົ້າຮ່ວມຂອງທ່ານ ນາງ ສຸກຊົງ ຕົງສີ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ມີບັນດາຄະນະກຳມາທິການເພື່ອຄວາມກ້າວໜ້າແມ່ຍິງ, ແມ່ ແລະ ເດັກຂັ້ນເມືອງ, ປະທານ, ຮອງປະທານສະຫະພັນແມ່ຍິງໜ່ວຍຫ້ອງການກົມກອງອ້ອມຂ້າງຂອງເມືອງ, ປະທານສະຫະພັນແມ່ຍິງບ້ານສາມບ້ານເທດສະບານ, ຕະຫຼອດຮອດນ້ອງນັກຮຽນໂຮງຮຽນ ມສ ພາລະແວກ ເຂົ້າຮ່ວມ. ໃນກອງປະຊຸມ, ທ່ານ ນາງນ້ອຍ ໄຂຮັກ ຮອງຫົວໜ້າຂະແໜງປົກປ້ອງແມ່ຍິງ ແລະ ເດັກນ້ອຍ ໄດ້ຂຶ້ນເຜີຍແຜ່ບັນດານິຕິກຳຕ່າງໆ ເປັນຕົ້ນແມ່ນເອກະສານທີ່ພົວພັນເຖິງສິດຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກນ້ອຍ, ກົດໝາຍວ່າດ້ວຍຄວາມສະເໝີພາບຍິງຊາຍ, ກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ບັນດາສົນທິສັນຍາ, ອະນຸສັນຍາ ກ່ຽວກັບການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ລຶບລ້າງທຸກຮູບແບບການຈຳແນກຕໍ່ແມ່ຍິງ ແລະ ການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ການສົ່ງເສີມການພັດທະນາ, ການປົກປ້ອງ ແລະ ການມີສ່ວນຮ່ວມຂອງເດັກ, ລວມທັງການປົກປ້ອງສິດຜົນປະໂຫຍດຂອງແມ່ ແລະ ເດັກ, ພ້ອມທັງຊຸກຍູ້ຈັດຕັ້ງປະຕິບັດ, ຕິດຕາມ, ກວດກາ, ປະເມີນຜົນ, ສະຫຼຸບລາຍງານໃຫ້ການນຳຂອງຕົນ ແລະ ຄກມດ ຕາມລະບຽບການ ແລະ ໄດ້ເຜີຍແຜ່ກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ ມາດຕາ 1 2 3 9 ຫາມາດຕາ 79 ແລະ ເຜີຍແຜ່ກົດໝາຍວ່າດ້ວຍການຕ້ານການຄ້າມະນຸດ, ພ້ອມທັງໃຫ້ຮູ້ເຖິງຜົນຮ້າຍຂອງການຄ້າມະນຸດ ດ້ວຍຫຼາຍຮູບແບບ ເຊັ່ນ ການຕົວະຍົວະຫຼອກລວງດ້ວຍຮູບການໄປທ່ອງທ່ຽວ, ການໄປຂາຍເຄື່ອງ, ໄປເສີບອາຫານ, ການແຕ່ງດອງກັບຄົນຕ່າງປະເທດທີ່ບໍ່ຖືກຕ້ອງ, ການໃຫ້ຖືພາ ຫຼື ຈ້າງຖືພາ, ການຈອບອວຍເອົາເດັກນ້ອຍມາທຳອະນາຈານ ແລະ ຮູບການອື່ນໆ. ເຜີຍແຜ່ກົດໝາຍວ່າດ້ວຍຢາເສບຕິດ, ເພາະຢາເສບຕິດເປັນໄພອັນຕະລາຍຮ້າຍແຮງທີ່ມີຜົນກະທົບຕໍ່ຊີວິດ, ສຸຂະພາບ, ຄອບຄົວ, ສັງຄົມ ແລະ ປະເທດຊາດ. ສິ່ງສຳຄັນແມ່ນຫ້າມບໍ່ໃຫ້ນັກຮຽນໄປພົວພັນກັບສິ່ງເສບຕິດປະເພດຕ່າງໆ. ພ້ອມນັ້ນ, ທ່ານ ນາງ ປູນາ ໂພທິສາລາດ ຮອງຂະແໜງການພັດທະນາແມ່ຍິງ ແລະ ຝຶກອົບຮົມວິຊາອາຊີບ ຍັງໄດ້ຂຶ້ນເຜີຍແຜ່ຂໍ້ແຂ່ງຂັນສາມດີ ແລະ ແນະນຳແບບຟອມປະເມີນໃໝ່. ຫຼັງຈາກນັ້ນ, ທ່ານ ນາງ ສຸກຊົງ ຕົງສີ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ ພ້ອມດ້ວຍທີມງານ ໄດ້ລົງສຳພາດຄອບຄົວຕົວແບບ ດ້ວຍການປູກໝາກນັດເປັນສິນຄ້າ ຢູ່ບ້ານພູງູອີກດ້ວຍ.